ສະບາຍດີທຸກຄົນເນາະ, ມື້ນີ້ກະມີເຂົ້າຫຼາມມາເຜົາໃຫ້ທຸກຄົນເບິ່ງແຊບໆ. ວ້າວ ເຂົ້າຫຼາມນີ້ກະເອົາມາ ໄມ້ນີ້ເອົາມາແຕ່ເມືອງສັງທອງເນາະ. ວ້າວ ເອົາມາເຮັດກິນຢູ່ນະຄອນຫຼວງວຽງຈັນນີ້ລະ. ນາງເພິ່ນກະດີໃຈທີ່ວ່າໄດ້ເຜົາເຂົ້າຫຼາມ, ມື້ນີ້ກໍໄດ້ນັ່ງເຝົ້ານາງເຜົາເຂົ້າຫຼາມ. ນາງຈົ່ມວ່າຢາກກິນຫຼາຍມື້ລະ. ຊິຊື້ກໍຢ້ານມັນບໍ່ແຊບເພິ່ນວ່າ, ກໍເລີຍວ່າພີ່ນ້ອງເພິ່ນກະຈັດໄມ້ເຂົ້າຫຼາມມາໃຫ້. ເພິ່ນກໍມາເຮັດເຜົາແຊບໆ ເຜົາ. ບັນຍາກາດກໍດີເນາະພີ່ນ້ອງເນາະ, ບັນຍາກາດ. ກໍປ່ອຍໃຫ້ນາງເພິ່ນເປັນຄົນດູແລເອງເລີຍເນາະ ງານນີ້ ມີແຕ່ນັ່ງເຝົ້າຢ່າງດຽວ. ນີ້ ກ່ອນທີ່ໂຕນີ້ຈະເປັນ ຍັງບໍ່ທັນໄດ້ເຜົາເນາະ ຈະເປັນໃສ່ເຂົ້າກ່ຳ ນ້ຳຕານ ກະທິ ແລ້ວກະໃສ່ມັນແດ່ໜ້ອຍໜຶ່ງ ເພື່ອໃຫ້ຄວາມຫອມ. ເຜົາຊ່ວງ 6 ໂມງເນາະທຸກຄົນເນາະ, ກຳລັງຄ່ຳ ຫາກະຄ່ຳ. ຕອນນີ້ນາງເພິ່ນກະເຮັດບ່ອນໄວ້ເຂົ້າຫຼາມ ແຕ່ວ່າກະບ້ານເພິ່ນນັ້ນເອົາໃສ່ບັກໄກໆ ກົ້ນມັນນະ ບໍ່ແນ່ໃຈຄືກັນວ່າຄືໃສ່ໄກແທ້. ປັດຈຸບັນຂ້ອຍລະເອົາເຜົາໄຟເລີຍ ຈົນໄໝ້ ຈົນໄໝ້ພຸ້ນລະ. ເຜົາບໍ່ຄືກັນເນາະ ແຕ່ລະທ້ອງຖິ່ນແຕກຕ່າງກັນໄປ. ນີ້ ນາງເພິ່ນກໍມາລຽນເອງ ເຮັດບ່ອນໄວ້ເອງ ລຽນເອງເລີຍນະ. ສົມກັບຢາກອີ່ຫຼີ. ແລ້ວເຮົາກໍມີແຕ່ພາເບິ່ງຊ່ອຍເປັນກຳມະການເນາະ ຢູ່ເບື້ອງຫຼັງ ໃນການດັງໄຟບໍ່ ເອົາຟືນມາໃສ່ບໍ່ ນັ່ງເບິ່ງ ນັ່ງເບິ່ງນາງ ນັ່ງເບິ່ງນາງເປັນຄົນເຜົາເນາະ. ແຕ່ວ່າເຂົ້າຫຼາມນີ້ກະແຊບ ນາງເຮັດເອງ. ແມ່ເພິ່ນກະເປັນຄົນປຸງໃຫ້ ຍັດໃຫ້ ນາງກໍມາເຜົາເອງ. ນີ້ ມາເບິ່ງນຳກັນເນາະ. ໂອ້ ແຕ່ວ່າບັ້ງນີ້ສວດອອກມາເນາະ ລອງມາຊີມເບິ່ງ ແຕ່ວ່າມັນຢາກແຂງໜ້ອຍໜຶ່ງທຸກຄົນ ມັນອາດຈະແຂງນຳເຂົ້າກ່ຳເນາະ ເຂົ້າກ່ຳມັນຢາກແຂງໜ້ອຍໜຶ່ງ. ບໍ່ຮູ້ວ່າເຂົ້າກ່ຳມັນເປັນນຳຫຍັງເນາະ ແຕ່ວ່າເພິ່ນວ່າເປັນນຳໃສ່ເຂົ້າກ່ຳຫັ້ນ ເຂົ້າໜຽວຫັ້ນກະແຊບດີ ນຸ້ມດີ ບໍ່ໄດ້ແຂງ. ມັດເຂົ້າກ່ຳແລ້ວຢາກແຂງໜ້ອຍໜຶ່ງ. ນີ້ໂກໂກ້ກໍມາເຝົ້າແມ່ເດ້ຫັ້ນ ແລ້ວປິ່ນກ້ອງໄປໃສ່ຍາມໃດແລ້ວກໍຫັນຫົວໜີໂລດ ໝາກໍໄດ້. ບັ້ງນີ້ກໍເປັນ ມັນສວດອອກມານະທຸກຄົນ ມັນຮ້ອນ ມັນສວດອອກມາ. ຮອດຂັ້ນຕອນການກິນແລ້ວແຫຼະ ເພິ່ນກໍກິນຢູ່ຜູ້ດຽວແຫຼະ. ເອົາ ເອົາ ທຳອິດກໍຊິຍື່ນໃຫ້ເຮົາເນາະ ເຮົາຊິຈັບເອົາ ບໍ່ໃຫ້ ເອົາກິນກ່ອນ. Thank you. ໂອ້ ເອົາ ທຸກຄົນ ນະ ແງບ ກໍມີແຕ່ສ່ຳນີ້ແຫຼະເນາະ. ມື້ໜ້າກໍຈະເອົາວິດີໂອອັນອື່ນມາໃຫ້ເບິ່ງ. ບໍ່ຄ່ອຍໄດ້ ບໍ່ໄດ້ຖ່າຍຮູບຖ່າຍວິດີໂອຊ່ວງນີ້ນະ. ມື້ໜ້າຈະຖ່າຍດີໆ ເອົາຂາຕັ້ງກ້ອງໄປນຳເນາະ. ຝາກກົດຕິດຕາມ ກົດໄລ ກົດ Subscribe ໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບ.